ພະແນກສາທາລະນະສຸກແຂວງຜົ້ງສາລີສະຫຼຸບວຽກງານປະຈຳປີ 2025 ແລະ ວາງແຜນປີ 2026. ໃນວັນທີ 2 ມີນາ 2026 ນີ້ ທີ່ສະໂມສອນເມືອງບຸນເໜືອ, ພະແນກສາທາລະນະສຸກແຂວງຜົ້ງສາລີ ໄດ້ຈັດກອງປະຊຸມສະຫຼຸບການຈັດຕັ້ງປະຕິບັດວຽກງານປະຈຳປີ 2025 ແລະ ວາງທິດທາງແຜນການປະຈຳປີ 2026 ໂດຍການເປັນປະທານຮ່ວມຂອງທ່ານ ອູຄຳ ຕຸລາພັນ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳຂົງເຂດວັດທະນະທຳສັງຄົມແຂວງ ແລະ ທ່ານ ດຣ ໄຊນຸພາບ ສຸຈັນ ກຳມະການພັກແຂວງ, ຫົວໜ້າພະແນກສາທາລະນະສຸກແຂວງຜົ້ງສາລີ, ມີບັນດາທ່ານຄະນະພະແນກ, ພະແນກການ, ອົງການອ້ອມຂ້າງແຂວງເຂົ້າຮ່ວມ, ມີຄະນະກຳມະການປົກຄອງເມືອງ ແລະ ຫ້ອງການສາທາລະນະສຸກເຈັດເມືອງ, ຕະຫຼອດຮອດພະນັກງານວິຊາການທີ່ກ່ຽວຂ້ອງເຂົ້າຮ່ວມນຳ. ໃນກອງປະຊຸມ, ຜູ້ເຂົ້າຮ່ວມໄດ້ພ້ອມກັນສະຫຼຸບຕີລາຄາການຈັດຕັ້ງປະຕິບັດວຽກງານປະຈຳປີ 2025 ແລະ ວາງທິດທາງແຜນການປະຈຳປີ 2026 ເຊິ່ງຜ່ານການຈັດຕັ້ງປະຕິບັດ 11 ຕົວຊີ້ບອກໃນປີ 2025 ມີແປດຄາດໝາຍທີ່ສາມາດບັນລຸຕາມແຜນການທີ່ວາງໄວ້ ແລະ ມີສາມຄາດໝາຍທີ່ບໍ່ສາມາດບັນລຸຕາມແຜນການ ມີຄື ແປດຕົວຊີ້ບອກທີ່ບັນລຸຄາດໝາຍ ມີອັດຕາເດັກນ້ອຍລຸ່ມ 5 ປີ ທີ່ມີນ້ຳໜັກຕ່ຳກວ່າມາດຕະຖານ ປະຕິບັດໄດ້ 8,74 ສ່ວນຮ້ອຍ ທຽບໃສ່ຄາດໝາຍປີ 2025 ແມ່ນ 10 ສ່ວນຮ້ອຍຂອງປະຊາກອນເປົ້າໝາຍ ເຫັນວ່າບັນລຸໄດ້. ອັດຕາສ່ວນເດັກນ້ອຍລຸ່ມ 5 ປີ ທີ່ມີລວງສູງຕ່ຳກວ່າມາດຕະຖານ ປະຕິບັດໄດ້ 14 ສ່ວນຮ້ອຍ, ຈຳນວນເດັກລຸ່ມ 1 ປີທີ່ເສຍຊີວິດໃນ 12 ເດືອນປີ 2025 ແມ່ນມີ 23 ຄົນ, ສາມາດຄິດໄລ່ເປັນອັດຕາການຕາຍຂອງເດັກນ້ອຍລຸ່ມ 1 ປີ ແມ່ນ 5 ຕໍ່ 1,000 ເດັກເກີດມີຊີວິດ, ເຫັນວ່າສາມາດບັນລຸຄາດໝາຍ, ເມື່ອທຽບໃສ່ຄາດໝາຍປີແມ່ນ 9 ຕໍ່ 1,000 ເດັກເກີດທີ່ມີຊີວິດ, ຈຳນວນເດັກລຸ່ມ 5 ປີທີ່ເສຍຊີວິດໃນ 12 ເດືອນປີ 2025 ແມ່ນມີ 24 ຄົນ, ສາມາດຄິດໄລ່ເປັນອັດຕາການຕາຍຂອງເດັກນ້ອຍລຸ່ມ 5 ປີ ແມ່ນ 5 ຕໍ່ 1,000 ເດັກເກີດມີຊີວິດ, ເຫັນວ່າສາມາດບັນລຸຕາມຄາດໝາຍ, ເມື່ອທຽບໃສ່ຄາດໝາຍແມ່ນ 10 ຕໍ່ 1,000 ເດັກເກີດມີຊີວິດ. ອັດຕາຊົມໃຊ້ວິດຖ່າຍຄອບຄົວປະຕິບັດໄດ້ 100 ສ່ວນຮ້ອຍ, ອັດຕາປົກຄຸມປະກັນສຸຂະພາບແມ່ນ 100 ສ່ວນຮ້ອຍຂອງປະຊາກອນທັງໝົດ. ອັດຕາປະກາດ ແລະ ຮັບຮອງເປັນບ້ານສາທາລະນະສຸກແບບຢ່າງ ແມ່ນ 84,6 ສ່ວນຮ້ອຍຂອງຈຳນວນບ້ານທັງໝົດ. ອັດຕາຊົມໃຊ້ນ້ຳສະອາດປະຕິບັດໄດ້ 94,41 ສ່ວນຮ້ອຍ. ສຳລັບສາມຕົວຊີ້ບອກທີ່ຍັງບໍ່ສາມາດບັນລຸຄາດໝາຍໃນປີ 2025 ໄດ້ມີຄື ຈຳນວນແມ່ທີ່ເສຍຊີວິດໃນ 12 ເດືອນປີ 2025 ແມ່ນມີເຈັດຄົນ, ສາມາດຄິດໄລ່ເປັນອັດຕາສ່ວນການຕາຍຂອງແມ່ແມ່ນ 161 ຕໍ່ 100,000 ເດັກເກີດມີຊີວິດ. ຈຳນວນເກີດມີແພດຊ່ວຍໃນ 12 ເດືອນປີ 2025 ແມ່ນມີ 2,966 ຄົນ, ສາມາດຄິດໄລ່ເປັນອັດຕາການເກີດລູກມີແພດຊ່ວຍ ແມ່ນສາມາດປະຕິບັດໄດ້ 68,40 ສ່ວນຮ້ອຍ, ເມື່ອທຽບໃສ່ຄາດໝາຍປີ 2025 ແມ່ນ 72 ສ່ວນຮ້ອຍຂອງປະຊາກອນເປົ້າໝາຍ, ເຫັນວ່າບໍ່ສາມາດບັນລຸຄາດໝາຍໄດ້. ຈຳນວນໃຫ້ວັກຊີນກັນພະຍາດເດັກລຸ່ມ 1 ປີ ຫາ 12 ເດືອນ ປີ 2025 ແມ່ນມີ 3,372, ສາມາດຄິດໄລ່ເປັນອັດຕາສ່ວນການສັກຢາກັນພະຍາດແມ່ນ 82,38 ສ່ວນຮ້ອຍ, ເມື່ອທຽບໃສ່ຄາດໝາຍປີ 2025 ແມ່ນ 99 ສ່ວນຮ້ອຍຂອງປະຊາກອນກຸ່ມເປົ້າໝາຍ, ເຫັນວ່າບໍ່ສາມາດບັນລຸຄາດໝາຍໄດ້. ນອກນີ້ການຈັດຕັ້ງປະຕິບັດເຈັດແຜນງານແມ່ນມີຜົນສຳເລັດທີ່ພົ້ນເດັ່ນຫຼາຍດ້ານ.